ນີ້ເອີ້ນໃບຕອງຄໍ້ ທົນຕໍ່ແດດ ທົນຕໍ່ຝົນ. ຖ້າມຸງໜາໆນີ້ມັນຊິກຸ້ມຢູ່ປະມານ 6-7 ປີ. ກຳລັງຊິໄປດອງນີ້ບໍ່ນີ້? ໄປດອງ ໄປດອງ ດອງຕະຫຼາດເຊົ້າໆ ຈະເບົາຕະເຮີມພຸ້ນລະ. ໂອ້ ຕະເຮີມ. ເປົາ ແຊບແທ້ນີ້ ປີ້ງປົ່ນນີ້. ໜຶ່ງ ສອງ ສາມ. ໝູ່ບ້ານເພິ່ນເປັນໝູ່ບ້ານທີ່ວ່າໃຫຍ່ພໍສົມຄວນເລີຍ ມີປະມານ ບໍ່ແມ່ນ 70-80 ຫຼັງຄາຫັ້ນບໍ່? ອ້າວ ພຸ້ນ ງົວຄວາຍເພິ່ນກໍເຕັມເລີຍໄດ໋ ຢູ່ໃນບໍລິເວນພີ້ນະພີ່ນ້ອງ. ມານຳ ປາລຳກັນ ມື້ອື່ນມາໃໝ່. ໂອ້ ເພິ່ນດຸດບຸກເບິກໝົດ. ໂອ້ ພີ່ໆ ຍ່າງລົງໄປນັ້ນ ໄປເບິ່ງນັ້ນເລີຍເດີ. ກອງມາ ມາພີ້ເລີຍລະ ມາເບິ່ງພີ້. ນີ້ພີ່ນ້ອງ ເພື່ອຊິໄດ້ເຮືອນເປັນຫຼັງ ເຂົາເຈົ້າຕ້ອງໄດ້ເອົາໃບຕອງຄໍ້ມາແຕ່ເທິງພູພຸ້ນເດ້. ນີ້ປຸກເປັນຫຼັງໜຶ່ງ ແຕ່ວ່າມັນເຢັນພີ່ນ້ອງເອີຍ. ເອກະລັກຂອງບ້ານຫ້ວຍແຮດກໍນີ້ແຫຼະ ຈະມຸງໃບຕອງຄໍ້ນີ້ພີ່ນ້ອງ. ວິຖີຊີວິດຂອງເພິ່ນຢູ່ແບບລຽບງ່າຍ. ນີ້ ອັນນີ້ຄືໃບຕອງຄໍ້. ເຄີຍກິນບໍ່ໝາກຄໍ້? ເຄີຍກິນບໍ່? ເຄີຍເນາະ. ໝາກດຳໆນັ້ນເດ້. ໂດຍ. ບັດມັນສຸກມັນຈະດຳ. ນີ້ແຫຼະ ເຂົາເຈົ້າຈະກໍ່ເນາະ ຟັນເອົາ. ມັນລັກສະນະມັນຄືຕົ້ນຄືຈັ່ງຊີ້ແຫຼະ ແຕ່ນີ້ເປັນຕົ້ນພ້າວ. ເຂົາເຈົ້າຈະຟັນເອົາ ແລ້ວເຂົາເຈົ້າຈະມາກໍ່ ກໍ່ ລິໆ ແລ້ວກໍມັດເອົາຫວາຍ ຫວາຍປ່ານັ້ນເດ້. ໂດຍ. ມັດແລ້ວກໍເປ້ອອກມາເດ້ເນາະ ໄປເອົາຢູ່ປ່າພຸ້ນ. ເຮັດແບບນີ້ບໍ່? ເອີ ແລ້ວກໍມາເຮັດຈັ່ງຊີ້ນີ້ ເຫັນບໍ່? ນີ້ ຕົວນີ້ຄືສາມາດເອົາໄປມຸງໄດ້ເລີຍນີ້ ເຮັດລຽບຮ້ອຍເດ້ນີ້. ນີ້ເອີ້ນໃບຕອງຄໍ້ ທົນຕໍ່ແດດ ທົນຕໍ່ຝົນ. ຖ້າມຸງໜາໆນີ້ມັນຊິກຸ້ມຢູ່ປະມານ 6-7 ປີເນາະ 6-7 ປີພຸ້ນເດ້ນີ້. ນີ້ແຫຼະຄືພູມປັນຍາຂອງຊາວບ້ານເນາະ ເຂົາເຈົ້າເອົານີ້ເລີຍ ສະດວກສະບາຍ. ໄປ ເຮົາເລາະທາງພີ້ ໄປບ້ານ ໄປເບິ່ງວ່າບ້ານຫຼັງໃຫຍ່ ເຮືອນຫຼັງໃຫຍ່ ຫຼືວ່າເຮົາເອີ້ນວ່າໝູ່ບ້ານເສດຖີໃນຊົນນະບົດເດ້ ເຂດນີ້ນະ. ມີແຕ່ເຮືອນຫຼັງໃຫຍ່ ເຫັນບໍ່? ມີເຮືອນລົດວີໂກ້ ວີລີໂວ ຈອດຢູ່. ນີ້ ອັນນີ້ເປັນເຮືອນນັກຮຽນ ນັກຮຽນອ້າຍແຕ່ກ່ອນ ເປັນເຮືອນນັກຮຽນ. ຄັກຢູ່ບ້ານນີ້. ໄປ ມາແຕ່ລະເທື່ອນີ້ບໍ່ໄດ້ເລາະເນາະ? ເຄີຍມາແຕ່ແຖວນີ້ແລ້ວກໍກັບ. ເອີ ບໍ່ເຄີຍຂຶ້ນທາງເທິງນີ້. ໂດຍ. ແລ້ວກໍບໍ່ເຄີຍໄປພຸ້ນ. ເລີຍບໍ່ຮູ້ຊ້ຳຈຸດງາມເນາະ. ໂດຍ. ທຳເລຈຸດງາມຢູ່ໃສ ຢູ່ໃສ ບໍ່ຄ່ອຍຮູ້. ມາຕອນເຊົ້າໆ ຊິໄດ້ເຫັນເຂົາເຈົ້າ. ໄປເບິ່ງນີ້ ໄປສຳພາດເຂົາເຈົ້າ. ເຈົ້າກໍໄດ້ວຽກນຳເລີຍ ໄປຖາມເຂົາເຈົ້າເລີຍ ໃຜມີລູກ ຮະ ເອີຍ ໃຜຊິກະຈຽດຕະຈັກເທື່ອ ຕະເບີນເຊົ້າເລີ ອຳປີອຳປະເອີຍ. ກຳລັງຊິໄປດອງນີ້ບໍ່ນີ້? ໄປດອງ ໄປດອງ ດອງຕະຫຼາດເຊົ້າໆ ຈະເບົາຕະເຮີມພຸ້ນລະ. ໂອ້ ຕະເຮີມ. ເອີ ຕະເຮີມເລາະ. ຍັງບໍ່ ຕະເຮີມຈູ. ເອີ ມື້ອື່ນພຸ້ນແຫຼະມາເນາະ. ເອີ ນີ້ພີ່ນ້ອງ ນັ່ງຖ້າຕັ້ງແຕ່ເຊົ້າເທົ່າຄ່ຳ ຍັງບໍ່ເຫັນເຈົ້າບ່າວກັບເຈົ້າສາວເນາະ ຍັງມ່ວນກຶບຢູ່ເນາະ. ເອີ ຍັງມ່ວນຢູ່ເນາະ ເລີຍຍັງບໍ່ທັນມາ ພີ່ນ້ອງເອີຍ. ເຂົາເຈົ້າມານີ້ ເຂົາເຈົ້າຍ່າງເອົາບໍ່ ຫຼືວ່າຂີ່ລົດນີ້? ລົດຈັກ. ໂອ້ ຂີ່ລົດຈັກລົດໄຖມາເນາະ. ໂອ້ ຢາກເຫັນດອງແຖວນີ້ນະເນາະ ຄືຊິມ່ວນຄັກເນາະ. ໂອ້ຍ ເຂົາເຈົ້າກໍເຮັດ ບໍ່ມີຕູ້ບໍ່? ເອີ ບໍ່ມີເງິນເອົາຕູ້ເນາະ. ກໍແຮງຄັກເອີຍ ບໍ່ມີຕູ້ແລ້ວແຮງຄັກ. ນີ້ ເອີ ມາບັດນີ້ຕຸ້ຍແລ້ວເນາະ ນີ້ເນາະ ວ່າຕຸ້ຍໆແລ້ວເນາະ ມາບັດນີ້ເນາະ. ເຈົ້ານັ້ນ ເອີ ຄືວ່າເຕັມໆຂຶ້ນດຽວນີ້ ແຕ່ກ່ອນຄືວ່າອ້ອຍໆ ແຕ່ກ່ອນເນາະ. ເອີ ດຽວນີ້ມີຄວາມສຸກແລ້ວ ດຽວນີ້ມີຄວາມສຸກແລ້ວ ຕຸ້ຍແລ້ວດຽວນີ້. ນີ້ ອັນນີ້ຍັງອ້ອຍໆຢູ່ນີ້ ນັກຮຽນຂ້ອຍນີ້ ນັ່ງລົດເກດບໍ່ ລົດດຸດອັນນີ້. ເອີ ນັ່ງລົດເກດເນາະ. ເອີ ໝູ່ເຈົ້າລະໄປທຳງານໝົດແລ້ວນະ ໝູ່ເຈົ້າເນາະ. ມັນອັນດີ. ເອີ ຍັງແຕ່ນັ່ງ ເອີ ຍັງຢູ່ພຸ້ນບໍ່? ຍັງບໍ່ທັນເອົາຜົວບໍ່ນາງນັ້ນ? ເອີ ນີ້ບໍ່? ໝູ່ຄີງແລ້ວລະນີ້ເນາະ. ເອີ ໝູ່ຄີງ ກາງຄືນກໍຄີງນຳກັນນີ້ເນາະ. ເອີ ນີ້ພີ່ນ້ອງ ເຈັບທ້ອງບໍ່? ນີ້ແຫຼະ ນີ້ພີ່ນ້ອງ ໂອ້ ໂຕ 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 ໂຕ. ອັນນີ້ຕອນແລງໆມາກໍພາກັນມານັ່ງລົມກັນຄືຈັ່ງຊີ້ເນາະ ເນາະ. ຖ່າຍເອີຍ ຖ່າຍລຶເດ້. ຍິງກໍໂທລະທັດ. ເອີ ຍິງກໍໂທ ບໍ່ ເອີຍ ໂດໃຫ້ຍິງ ເຫັນໝົດເລີຍເນາະ. ເອີ ນີ້ພີ່ນ້ອງ ຄັກ. ເອົ້າ ເມືອກ່ອນເດີ ຈູ່ກ່ອນ ມື້ອື່ນເຊົ້າມາໃໝ່ ມາເບິ່ງເຂົາເຈົ້າແຫ່ເຈົ້າບ່າວເຈົ້າສາວ. ເອີ ມື້ອື່ນມາອີກ ມາໃໝ່ອີກ. ໂອ້ຍ ຕອນແລງພຸ້ນແຫຼະ ເຈົ້າບ່າວເຈົ້າສາວມາ. ບໍ່ ແຕ່ເຊົ້າແລ້ວ ແຕ່ເຊົ້າເນາະ. ເອີ ມື້ອື່ນມາເບິ່ງພີ່ນ້ອງ. ເອີ ມື້ນີ້ຟ້ອນ ມື້ອື່ນມາແຕ່ເຊົ້າແລ້ວເນາະ. ເຂົາເຈົ້າບໍ່ໄດ້ມາເລີຍເດ້ມື້ນີ້. ອ້າວ ບໍ່ໄດ້ເຮັດນາບໍ່ຢູ່ນີ້? ກໍເຮັດຢູ່. ເອີ ເຮັດຢູ່ເນາະ. ເອີ ນີ້ພີ່ນ້ອງ ອັນນີ້ນາ ແຕ່ລະປີເພິ່ນຈະເຮັດນາຢູ່ນີ້ເນາະ. ໂອ້ ປູກມັນຕົ້ນບໍ່ຢູ່ພຸ້ນ? ເອີ ພີ່ນ້ອງ ຄັກເນາະ ບຸກເບີກອອກແລ້ວ ສະອາດສະອ້ານພີ່ນ້ອງເອີຍ. ໄປ ໂອ້ ເຮືອນຫຼັງນີ້ມ້າງເລີຍເນາະ ມ້າງແລ້ວ. ໄປ ສຳພາດພົບປະຊາວບ້ານພີ່ນ້ອງເອີຍ ຖືວ່າດົນເທື່ອ ດົນໆເທື່ອຊິໄດ້ມາຄືຈັ່ງຊີ້. ນີ້ ອັນນີ້ເຮືອນເສດຖີເດ້ ເຮືອນຫຼັງນີ້ກັບເຮືອນຢູ່ໂນນ. ໂອ້ ຕອນສະໄໝອ້າຍມານີ້ ເຂົາເຈົ້າເຮັດເຮືອນຫຼັງນັ້ນແຫຼະເນາະ. ກໍເຄີຍໄດ້ໄປຢູ່ ຕອນເຂົາເຈົ້າຂຶ້ນເຮືອນ. ນີ້ຫຼັງໃໝ່ນີ້ ຫຼັງບ່ອນອ້າຍຈັບມືມື້ກີ້ນີ້ ອ້າຍເວົ້າເສດຖີນັ້ນ ເຖົ້າແກ່. ໂອ້ ຜູ້ເຈົ້າຈັບມື. ເອີ ນັ້ນແຫຼະ ເຮືອນ ແມ່ນ ເຮືອນລາວນັ້ນແຫຼະ. ນີ້ຫຼັງນີ້ ແຕ່ລະ ໂອ້ ຍັງນີ້ຍັງຄືເກົ່າຢູ່. ບ້ານຊວນ ໂອ້ ແຂງແຮງ. ຮະ ມາຫຼິ້ນນີ້ແຫຼະ ຄິດຮອດບ້ານເກົ່າເມືອງເກົ່າ ເຄີຍສິດສອນ. ບ້ານຊວນ ໂອ້ ຄືວ່າເຕັມດ້ວຍພີດີງາມເນາະ ດຽວນີ້ເນາະ. ເປັນໄອຢູ່. ເປັນໄອບໍ່? ເອີ ເອີ ຢ່າກິນຫຼາຍເດີ ເຂົ້າເຫຼົ້ານີ້ ເຊົາແລ້ວບໍ່ກິນເຫຼົ້ານັ້ນ? ເອີ ເຊົາແລ້ວເຫຼົ້າ. ເປັນໄອຕະຫຼອດເລີຍ. ເປັນໄອກໍລົດແຫຼະ ໂຕນີ້ບໍ່ສູບມັນ. ຢາສູບໄດ້ຊະ. ຢາກລົດເອົາໄດ້ ຢ່າສູບຫຼາຍໄດ້ ຢາສູບໄດ້ ເປັນຫວັດເປັນໄອກໍຕ້ອງອົດໄດ້. ໂອ້ ຍັງຄືເກົ່າເນາະບ້ານນີ້ເນາະ. ໂອ້ ຍັງງາມຄືເກົ່າພີ່ນ້ອງເອີຍ. ນີ້ໝູ່ບ້ານເພິ່ນນີ້ ສວຍໆງາມໆ ພີ່ນ້ອງເນາະ. ຝົນຕົກ ຝົນຕົກຄືຈະຊິແຮງຄັກເລີຍບັນຍາກາດ. ຝົນຕົກຄືນນີ້ເດ້. ຫາກະຕົກບໍ່? ເອີ ຕົກເຊົ້ານະ. ເອີ ຕະກີ້ບໍ່ໄດ້ຕົກເລີຍນະ. ແຕ່ກ່ອນບໍ່ໄດ້ຕົກເນາະ. ຫາກະຕົກນີ້ເລີຍ. ເອີ ຄັກເນາະ. ບໍ່ໄດ້ເຮັດໄຮ່ບໍ່ປີນີ້? ບໍ່ໄດ້ ເຮັດແຕ່ນາເດ້. ເຮັດແຕ່ນາເນາະ. ໂອ້ ໄດ້ປີເທົ່າໃດນານະ? 100 ປາຍ 200. ໂອ້ຍ 100 ປາຍ 200 ກະສອບ ສ່ຳຊິກິນເລີຍເນາະ. ເອີ ທຳມະດາຢູ່. ຄັກຫຼາຍ ຄັກຫຼາຍພີ່ນ້ອງ. ຂາຍກໍຂາຍທາງໃດລະ. ໂອ້ ບໍ່ມີຜູ້ມາຊື້ອີກເນາະ. ເປົ່າ 200,000 ກໍເຂົາບໍ່ຊື້ ພໍແຮງ. ແນວນັ້ນເນາະ. ໂອ້ ເນາະ. ມັນມາຊື້ຍາກເນາະ. ຄັນວ່ານັ້ນເດ້ເນາະ ຢາກມາຊື້ຢູ່ພີ້ ເອົາໄວ້ມາກິນຢູ່ພຸ້ນ. ຕົວຂ້ອຍລະ ໂອ້ຍ ເປົ່າຢູ່ພຸ້ນ ເປົ່າ 800,000 ປາຍ ເປົ່າເຂົ້າສານນັ້ນ. ມາຂຶ້ນບ້ານນີ້ຊື້ນີ້ ເອົາ 100 ໜຶ່ງເປົ່າ. ໂອ້ ເປົ່າລະ ເພິ່ນເມືອ. ໃຜເອົາເມືອ? ສິໄລ. ໂອ້ ດອກໃຈຫັ້ນເດ້. ເອີ ມາເອົາຢູ່ພີ້ບໍ່? ເອີ. ເອົາລົດຫຍັງມາແກ່ເອົາ? ລົດອັນນັ້ນ ລົດດາມ. ລົດດາມ. ເອີ ໂອ້ ຂຶ້ນມາເອົາພີ້ເລີຍເນາະ. ເອີ. ບໍ່ກໍເອົາລົດ CR ພຸ້ນມາເອົາ ຈັ່ງສະບາຍເນາະ. ລົດດາມ. ອ້າວ ຂອບໃຈເດີ. ເອີ ບັນຊວນ ຢູ່ດີມີແຮງ. ເອີ. ໄປເລາະຕໍ່. ໂອ້ ໄດ້ຫຍັງເນາະນີ້ເນາະ? ຮະ ຮະ ຜັກບົວເນາະ. ເອີ ອັນນັ້ນໄດ້ກະປູບໍ່ນັ້ນ? ເອີ. ໃສ່ເບິ່ງດູກະປູນັ້ນ ແລະ ມາ ໂອນຄືຍິງນະ ອາລຽງນັ້ນ. ໂອ້ ອາລຽງໄດ້ນີ້ເນາະ. ເອີ ຝົນຕົກແລ້ວໄປເອົາບໍ່ນີ້ຮະ? ເອີ ຜູ້ ມັນອອກຫຼາຍຂະໜາດອີ່ຫຼີນີ້. ເອີ ເອົາເບິ່ງດູນີ້ ເບິ່ງດູ. ຂອບໃຈເດີ ຂອບໃຈ. ເອີ ເບິ່ງດູນີ້ ປາ ແຊບແທ້ນີ້ ປີ້ງປົ່ນນີ້. ອໍ ໂຕ ຍາມນີ້ແມ່ນກະປູອອກ. ຕອນ ເອີ ຕອນສະໄໝອ້າຍຢູ່ນັ້ນກະໄປຫາຄືກັນ ແມ່ນບໍ່? ເອີ ຫາກິນງ່າຍພີ່ນ້ອງເອີຍ ອາຫານທຳມະຊາດ. ຂອບໃຈເດີ ໄປເມືອເຮົາບັດນີ້. ເອີ ໄປຫາເອງບໍ່ນີ້? ບໍ່. ເຂົາໃຫ້ບໍ່? ເອີ ຫາກິນງ່າຍເນາະພີ່ນ້ອງເນາະ ສະດວກສະບາຍ. ໄປ ໄປທາງນີ້ອີກ. ນີ້ແຫຼະ ຕອນອ້າຍຢູ່ກໍເລາະຍ່າງແຖວນີ້ແຫຼະ ບໍ່ໄດ້ໄປໄກດອກ ບໍ່ໄດ້ເລາະແຖວອື່ນດອກ ຍ່າງໄປຍ່າງມາແຖວນີ້ແຫຼະ ກໍຂຶ້ນເຮືອນ. ໄປຫາຢູ່ຫາກິນກໍໄປທາງນີ້. ໄປຫາກ້ານຂຽດເດ້. ກ້ານຂຽດມັນກໍການທີ່ນາຍເນາະ. ແມ່ນ. ໂອ້ຍ ກ້ານຂຽດເຕັມກະຕຸກ ເຕັມກະຕຸກພຸ້ນແຫຼະ. ໂອ້ ເບິ່ງນີ້ກໍຮູ້ວ່າສັດຫຼາຍບໍ່ຫຼາຍ. ຂີ້ງົວ ຂີ້ງົວເຕັມເລີຍ. ປູ້ ກິ່ນເຂົາເອີ້ນວ່າປຸຍຊີວະພາບຂອງແທ້. ເຫັນບໍ່ນີ້ ເຮົາແນມເບິ່ງນີ້ ເຮົາແນມໄປແຕ່ພີ້ນີ້ ບໍ່ຄ່ອຍງາມປານໃດເນາະ. ແມ່ນ. ທຳມະດາແມ່ນບໍ່? ໂດຍ. ຄ່ອຍລົງມາແລ້ວງາມແຮງ. ບັດເຮົາມາຄ່ອຍລົງມາແລ້ວ ໂອ້ຍ ທຳມະຊາດງາມ ງາມຫຼາຍພີ່ນ້ອງເອີຍ. ນີ້ ບັນຍາກາດໝູ່ບ້ານ ມາເອົາມຸມນີ້ອີກນີ້ ມຸມນີ້ກໍງາມເດ້ ງາມຄັກຢູ່ເດ້. ແຕ່ກ່ອນຍັງບໍ່ຄ່ອຍໄດ້ຮູ້ກ່ຽວກັບການຖ່າຍຄລິບ ເລີຍບໍ່ຮູ້ວ່າຈຸດໃດງາມ ຈຸດໃດງາມ ແຕ່ນີ້ງາມສຸດເລີຍ. ເອົາເດີ ເອົາເດີ ໄດ້ຂີ້ງົວແລ້ວພໍແຮງແລ້ວມື້ນີ້. ໜຶ່ງ ສອງ ສາມ ໂອເຄ. ໂອ້ຍ ງາມແລ້ວນີ້ ສຸດຍອດແລ້ວ. ໂອເຄແລ້ວ. ຮະ ອ້າຍບໍ່? ໂດຍ. ຖ່າຍກໍຖ່າຍມາ ອ້າຍເອົາຮູບໜຶ່ງ. ໂອ້ ນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງເນາະ. ເດີນທາງມານີ້ ໂອ້ ເຮືອນໃນບ້ານລຽບໄດ໋ນີ້ນ້ອງນີ້ ເພິ່ນຊິອັນ ປຸກເຮືອນຫຼັງໃໝ່ອີກພຸ້ນ. ລົງໄປນີ້ຈະເປັນທ້ອງໄຮ່ທ້ອງນາ ແລ້ວກໍມີສາຍຫ້ວຍກອກເນາະ. ພຸ້ນ ເຫັນບໍ່ ຫ້ອງນ້ຳເຂົາເຈົ້າພຸ້ນແຫຼະ ຍ່າງຜ່າດົງໄປພຸ້ນໄດ໋ເນາະ. ຜ່າທົ່ງນານີ້ຟາກພຸ້ນແຫຼະໄປນີ້ເນາະ. ໄປພຸ້ນກໍຈະເຈີກັບ ເຂົາເອີ້ນວ່າທະຫານພານນີ້ເນາະ ກໍຄືເຈີທາດເນາະ ແລ້ວກໍຈະເຈີໜ່ວຍເກັບກູ້ ກໍຄືໝູ ໝູເນາະ ເຕັມເລີຍແຫຼະຢູ່ທາງພຸ້ນ ຢູ່ທາງມັນຫາຢູ່ຫາກິນເນາະ ເພາະວ່າທາງນີ້ບໍ່ມີຫ້ອງນ້ຳພີ່ນ້ອງເອີຍ. ນີ້ແຫຼະ ວິຖີຊີວິດເຕັມປ່ຽມໄປດ້ວຍທຳມະຊາດທີ່ສວຍງາມ ທີ່ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດຂອງໝູ່ບ້ານຫ້ວຍແຮດ ທີ່ຕັ້ງຢູ່ທ່າມກາງຫຸບເຂົາພີ່ນ້ອງເອີຍ. ນີ້ ມີເສັ້ນທາງໃຈກາງກໍຢູ່ຫວ່າງນີ້ເນາະ. ໝູ່ບ້ານເພິ່ນເປັນໝູ່ບ້ານທີ່ວ່າໃຫຍ່ພໍສົມຄວນເລີຍ ມີປະມານ ບໍ່ແມ່ນ 70-80 ຫຼັງຄາຫັ້ນບໍ່? ປະມານນັ້ນແຫຼະເນາະ. ໂດຍ. ນີ້ ບໍ່ ກຳລັງຕັ້ງເຮືອນກໍມີເລີຍ. ນີ້ສັດລ້ຽງເຕັມເນາະ ເດີ່ນບ້ານ. ອັນນີ້ຫໍພັກ ນີ້ ເອົາ ຊິໃຫ້ເບິ່ງຫໍພັກເນາະ ບ່ອນຕີກະແລັງປະຊຸມ. ແຕ່ກ່ອນເຂົາເຈົ້າກໍຈະຕີເຫຼັກໂຕນີ້ເນາະ ຕີເຫຼັກແລ້ວກໍເຂົາເຈົ້າກໍຈະມານັ່ງລຽນຢູ່ເຕັມບໍລິເວນນີ້ ກໍປະຊຸມກັນຢູ່ນີ້ ຈຸອ້າຍກໍຢູ່ເທິງເນາະ. ແລ້ວຫໍພັກແຕ່ກ່ອນຍັງບໍ່ທັນໄດ້ຂັ້ນຄືຈັ່ງຊັ້ນໃດ ບໍ່ມີຂັ້ນຫ້ອງ. ໂດຍ. ມີແຕ່ຂຶ້ນໄປກໍຈະໂລ່ງເລີຍເນາະ ແລ້ວແຕ່ເລືອກຢູ່. ເຂົ້າຂອງເຄື່ອງໃຊ້ກໍນີ້ແຫຼະ ຈຸດເລີ່ມຕົ້ນຂອງການເປັນຄູ ຫຼືວ່າຊີວິດຄູຂອງບ່າວຕຸກນີ້ຢູ່ຫຼັງນີ້ເນາະ. ແລ້ວກໍເຮືອນຄົວຈະຢູ່ນີ້ແຕ່ກ່ອນ ນີ້ຫວ່າງນີ້ ຈະຢູ່ລະຫວ່າງນີ້. ແມ່ນ ຢູ່ຄົນລະຟາກທາງ ໜຶ້ງເຂົ້າກໍຈະມາໜຶ້ງຢູ່ພີ້ ແຕ່ກ່ອນຢູ່ນີ້ແຫຼະ ນີ້ ຢູ່ນີ້ແຫຼະ. ຫວານຊວນ ເມົາມາແລ້ວ. ນີ້ບັນຍາກາດໝູ່ບ້ານໃນຊົນນະບົດເນາະ. ນີ້ກໍຈະມີງົວມີຄວາຍ. ເມົາມາແຕ່ທາງໃດ? ໂອ້ຍ ເມົາທາງຜູກແຂນ. ໂອ້ ຜູກແຂນກະແຊັກ ແຕ່ງດອງ ເອົາເມຍແລ້ວ. ເອົາເມຍແລ້ວ. ພໍ່ຕາແອະເພິ່ນ. ອ້າວ ພຸ້ນ ງົວຄວາຍເພິ່ນກໍເຕັມເລີຍໄດ໋ ຢູ່ໃນບໍລິເວນພີ້ນະ ພີ່ນ້ອງເອີຍເນາະ. ໂອ້ ມີແຕ່ໂຕຕຸ້ຍໆ ໂຕພີໆເລີຍ. ຕອນກາງຫົວຄ່ຳແລ້ວມັນຈະກັບເຂົ້າມາເນາະ ແລະຕອນແລງມັນຈະອອກໄປ. ນີ້ ອັນນີ້ຄືເຮືອນຊານຂອງເພິ່ນທີ່ກຳລັງ ອ້າວ ຢູ່ນີ້ເນາະ. ວ່າຢູ່ເຫັນໄປໃສນໍ ຄືບໍ່ເຫັນນີ້ເນາະ. ໂອ້ ຊິໄດ້ເຮືອນງາມແລ້ວມື້ນີ້ເນາະ ບ້ານຊວນ. ໂອ້ ຄິດວ່າໄປດອງໄປຫຍັງ. ມາ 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 ແຂງແຮງ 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 ຮັກແພງ ຮັກແພງ. ບໍ່ໄດ້ເຫັນດົນເນາະ. ຂະມັງເຮືອນຢູ່ແຫຼະ ເນາະ. ເຫັນວ່າມ້າງ ຊິຕັ້ງໃໝ່ ຊິຕັ້ງໃໝ່ເຮັດໃໝ່ເນາະ. ແມ່ນ. ເອົາລູກໃພ້ມາເຮືອນແລ້ວເດ້ເນາະ. ລູກລຽບບໍ່? ລຽບ. ຍ່າຍັງບໍ່ເອົາ. ຍ່າຍັງບໍ່? ຢູ່ໃສລະຍ່າດຽວນີ້? ເຮັດອັນນັ້ນແຫຼະ ຢູ່ບໍ່ຄຳ ມັນຍ້າຍໄປອັນນັ້ນແຫຼະ ບໍ່ ເຂົາບໍ່ເກືອແລ້ວບໍ່. ໂອ້ ຄັກເອີຍມັນເນາະ. ແຂງແຮງແລ້ວເນາະບັດນີ້ນີ້ເນາະ ຍ່າເນາະ. ແຂງແຮງແລ້ວ. ຊ່ວງໜຶ່ງຂໍເປັນໝູ່ໃນເຟສ ຂ້ອຍຢູ່ແລ້ວບໍ່ເຫັນແລ້ວດຽວນີ້ ບໍ່ເຫັນເຟສແລ້ວ. ແຕ່ກ່ອນນະເຫັນກັນແລ້ວ ແຕ່ກ່ອນເຫັນໃນໂທລະສັບເດ້. ອໍ ດຽວນີ້ບໍ່ເຫັນແລ້ວດຽວນີ້ ຢ້ານມັນໄປປ່ຽນໂທລະສັບແລ້ວບໍ່ຈັກ ແລ້ວບໍ່ຈື່ເມວຕົວເອງເນາະ. ເຮັດເອງເລີຍເນາະເຮືອນນີ້ເນາະອ້າຍ. ເຮັດເອົາເລີຍແຫຼະ ເລື່ອຍເອົາ. ນີ້ພີ່ນ້ອງ ຈຳເປັນເລີຍ ນີ້ ບໍ່ມີເງິນເລີຍ. ພີ່ນ້ອງເອີຍ ຫຼາຍຟ້າຫຼາຍປີ ອ້າຍເພິ່ນກໍພັດທະນາເດ້ນີ້ ສ້າງເຮືອນປຸກຊານຫຼັງບັກໃຫຍ່ເລີຍບັດນີ້ເນາະ ກຳລັງຊິຕັ້ງນີ້ພີ່ນ້ອງເອີຍ. ອັນນີ້ຄືໝູ່ບ້ານຫ້ວຍແຮດພີ່ນ້ອງເອີຍ. ນີ້ເດີນທາງມາທຸກຄັ້ງ ປະທັບໃຈທຸກຄັ້ງ ຈົນຄ່ຳຈົນມືດເລີຍ ທີມງານເຮົາເດີນທາງມານີ້ເນາະ. ເອົາສາວເພດມານຳ ຢູ່ບ້ານພາງ ໃຫ້ເພິ່ນມາເບິ່ງ ບ້ານເບິ່ງເມືອງ ຫຼາຍໆບ່ອນຫຼາຍໆທີ່ ໄດ້ ບໍ່ມີຫຍັງໄດ໋ ມີແຕ່ຊິກັບ ມື້ອື່ນຈັ່ງຊິມາຖ່າຍຄລິບໃໝ່. ກິນເຂົ້າກັນແລ້ວເນາະ. ໄດ້ແລ້ວ ຂອບໃຈ ມື້ໜ້າອີກ ມື້ອື່ນກ່ອນ ມື້ອື່ນກ່ອນຈັ່ງແວ່ ມື້ນີ້ຄ່ຳແລ້ວເດ້ ຢ້ານເພິ່ນນຳທາງອີກ ຍາກເດີ. ມື້ອື່ນເຊົ້າ. ໂດຍ ມື້ອື່ນມາອີກ ເຈົ້າ ຈັ່ງຊິມາຖ່າຍຄລິບເຂົາແຫ່ນັ້ນ ແຫ່ອັນໄຜມາຫັ້ນນະ ມື້ອື່ນນະ. ເປັນມື້ອື່ນພຸ້ນລະ. ມື້ອື່ນບໍ່? ຄືຢ້ານເປັນມື້ອື່ນແລ້ວ ປານນີ້ຍັງບໍ່ເຫັນເລີຍ. ສະແດງວ່າປະມານຕອນເຊົ້າເນາະ. ເອີ ຢາກວ່າພຸ້ນລະ ຊ່ຳນີ້ລະຍັງບໍ່ມາຢູ່ນະ. ເອົາ ມີແຕ່ມື້ອື່ນເຮົາມາ ຄັນບຸນເຮົາກໍໄດ້ເຫັນ. ເຮົາຢາກຖ່າຍຄລິບໃຫ້ຄົນເຫັນທົ່ວໂລກເລີຍ ກ່ຽວກັບງານປະເພນີເດ້. ຕິດຂອງເນາະ. ໂດຍ ເອົາ ນີ້ແຫຼະຄືອ້າຍຮັກອ້າຍແພງເນາະ ທີ່ເປັນບ່ອນລ້ຽງເຂົ້າລ້ຽງນ້ຳ ຕອນບ່າວຕຸກເຄີຍເປັນຄູອາສາ ນີ້ອ້າຍມາຢູ່ນຳລາວນີ້ແຫຼະເນາະ ມາແຕ່ເມືອງ ແຕ່ໃນເມືອງໃນນາ ມາຄ່ຳມາມືດ ກໍນີ້ແຫຼະ ເຫັນແລ້ວ ເອົາຕິບເຂົ້າມາໃຫ້ ມີເຂົ້າກິນແລ້ວບໍ່ນ້ອງເອີຍ ເອົາມາໃຫ້ ໝາກເຜັດ ເກືອ ແປ້ງນົວ ຢູ່ນຳລາວໝົດ. ໂດຍ ອັນນີ້ເຂົາເອີ້ນວ່າຄວາມມີຈິດໃຈທີ່ເມດຕາເນາະ ມີຄວາມຮັກຄວາມແພງເນາະ ກໍສຸດຍອດນຳອ້າຍເພິ່ນນີ້ແຫຼະ ທີ່ເຮົາມີຢູ່ມີກິນເນາະ ທີ່ນີ້ແຫຼະ ຫໍພັກຫຼັງນີ້ເນາະ ເປັນບ່ອນແຈ້ງເກີດຂ້ອຍເລີຍຢູ່ນີ້ເນາະ ຢູ່ນີ້ເລີຍ ເຮືອນຄົວຢູ່ລຸ່ມນີ້ແຕ່ກ່ອນເນາະ. ເດີ ນີ້ອ້າຍເດີ ແນວນັ້ນເດີ ໂດຍ ເອົາ ຢູ່ດີມີແຮງອ້າຍ ໄປ ກັບແຕ່ເຮົາບັດນີ້ ມື້ອື່ນມາໃໝ່ອີກ. ມື້ອື່ນມາໃໝ່. ໄປ ເລາະລົງເລີຍບັດນີ້ ນີ້ເຂົາມາໝົດແລ້ວ ສະແດງວ່າບໍ່ໄດ້ມາແລ້ວມື້ນີ້ ບໍ່ໄດ້ມາແລ້ວ ໄປ ເຮົາກໍຊິໄດ້ກັບແລ້ວບັດນີ້ເນາະ ເດີນທາງກັບກ່ອນພີ່ນ້ອງເອີຍ. ນີ້ແຫຼະ ອ້າວ ໂອ້ ໃຫຍ່ເປັນບ່າວແລ້ວ ລູກອັນ ໄອ້ລຽບນີ້ ນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງ ລຶ້ງທຸກຫຼັງຄາເຮືອນເນາະ ຄັນມາໝົດມື້ນີ້ກໍຍັງບໍ່ທົ່ວ ຂຶ້ນເຮືອນນັ້ນລົງເຮືອນນີ້ນີ້ບໍ່ທົ່ວອີ່ຫຼີ ມີແຕ່ຄົນຮັກຄົນແພງໝົດ. ທີ່ມັນນີ້ ນີ້ແຫຼະເຂົາເອີ້ນວ່າໄປຢູ່ໃສກໍ ຖ້າມີຄວາມຮັກຄວາມແພງເນາະ ສ້າງໄວ້ ມາເທົ່າໃດຟ້າຫຼ້າປີເພິ່ນກໍຈື່ໄດ໋ ເຮົາສ້າງໄວ້ເດ້ ເຮົາເຮັດໄວ້ ບ້ານສວນ ມາແຕ່ໃສ? ເອົາຄົນຕີນີ້ແຫຼະ ເຈົ້າ. ຍັງໜຸ່ມຍັງຫຼໍ່ຄືເກົ່າເນາະ. ໄດ້ລູກໃພ້ແລ້ວ. ໄດ້ແລ້ວ. ລູກໃພ້ລູກເຂີຍໄດ້ແລ້ວ. ໄດ້ໝົດແລ້ວເນາະ. ໄດ້ສາມຄົນໄດ້ລູກເຂີຍ. ໂອ້ ໄດ້ລູກເຂີຍສາມແລ້ວ. ສອງ. ແຕ່ງເອົາເມືອໝົດບໍ່? ແຕ່ງເມືອໝົດ. ຍັງຢູ່ເມືອງພີນນີ້. ໂອ້ ຜູ້ທີສອງຢູ່ບ້ານຈະແລ້ວ ຜູ້ທີສາມຜູ້ໄປສາລະວັນພຸ້ນ. ໂອ້ ໄກເນາະ ໄປທຳງານແລ້ວເຫັນກັນ ເອົາກັນເລີຍ. ເອົາ ແຂງແຮງ ເຂັ້ມແຂງ ພໍ່ນາງ ພີ່ນ້ອງເອີຍ. ພໍແລ້ວ ເອົາປີໃໝ່ ເອົາປະໃໝ່ ຮະ ໜາວດັງ ຂ້ອຍກໍບໍ່ຮູ້ເພິ່ນວ່າ ໝູ່ຄືກັນ. ໄປຈົນຄ່ຳຈົນມືດເລີຍ ສອງອ້າຍນ້ອງເຮົາພາກັນເລາະມື້ນີ້ເນາະ ສາມກັບພໍ່ຕາແອະ ກໍຊິໄດ້ເດີນທາງກັບກ່ອນບັດນີ້. ກັບກ່ອນເດີເອື້ອຍເດີ. ມື້ອື່ນຈັ່ງມາໃໝ່ ເຂົາແຫ່ ເບິ່ງເຂົາແຫ່ອັນຜູ້ສາວກ່ອນ ແຫ່ອັນໃຜແຫ່ເຂີຍມາກ່ອນ. ມື້ອື່ນຊິມາຟ້ອນນຳເດີ. ເອີ ໄປນອນວັງພາງ. ແມ່ນໆ ນອນຫໍພັກວັງພາງກ່ອນ. ບໍ່ ພັກຢູ່ຫໍພັກສາວແພດ. ພັກຢູ່ຫໍພັກສາວແພດ. ບໍ່ເອີຍ. ແມ່ນເລີຍ. ໂດຍ ອາດຈະມັກຢອກ. ເອີ ຕາຍ ໂອ້ ມີກະປາງລູກລະເບີດພີ່ນ້ອງເອີຍ ສະໄໝສົງຄາມ. ຕອນແລງໆມາກະງົວຄວາຍເລີ່ມມາແລ້ວເດ້ພີ່ນ້ອງເອີຍ. ງົວຄວາຍປາຍແຖວເລີ່ມເຂົ້າມາຢູ່ເຕັມທົ່ວບໍລິເວນເດີ່ນບ້ານນີ້ແຫຼະ ທີ່ເຮັດໃຫ້ມີຂີ້ສັດລ້ຽງຫຼາຍເນາະ. ສະແດງວ່າບ້ານນີ້ມີງົວມີຄວາຍຫຼາຍເນາະ. ນີ້ ມາຈົນຄ່ຳຈົນມືດແລ້ວເດ້ ທາງເຮົານີ້ເນາະ. ມື້ອື່ນມາໃໝ່ອີກ. ສະບາຍດີ ສະບາຍດີ ສະບາຍດີອ້າຍ. ໂອ້ ແຂງແຮງ ແຂງແຮງ. ໂອ້ ຫຼໍ່ຂຶ້ນກວ່າເກົ່າເນາະ ດຽວນີ້ເນາະ. ນວດກະແທເບິດແລ້ວນະ. ເອີ ນວດກະແທແລ້ວ ຄັກເນາະ. ງົວຄວາຍຫຼາຍເນາະ ບ້ານສວນ. ມາຈັກມື້ອາຈານ? ມາສອງມື້ແລ້ວໄດ໋ ມາສອງມື້ແລ້ວນີ້. ບັນຍາກາດໝູ່ບ້ານເພິ່ນ ໂອ້ຍ ປະທັບໃຈອີ່ຫຼີພີ່ນ້ອງ. ສະໄໝບ່າວຕຸກມາກໍຍັງຄືເກົ່າ ມາປັດຈຸບັນນີ້ກໍວິຖີຊີວິດແບບຄືເກົ່າດັ້ງເດີມເລີຍພີ່ນ້ອງເອີຍ. ໝູ່ບ້ານເພິ່ນນີ້ ນີ້ ຄັກອີ່ຫຼີເນາະ ໄດ້ມາເຫັນແລ້ວກໍປະທັບໃຈທຸກຄັ້ງທີ່ໄດ້ເດີນທາງມາບ້ານຫ້ວຍແຮດແຫ່ງນີ້ເນາະ. ຄັນເຮັດຄລິບວິດີໂອເປັນຕັ້ງແຕ່ສະໄໝແຕ່ກ່ອນແລ້ວ ຂ້ອຍຢູ່ນີ້ເລີຍ. ຂ້ອຍບໍ່ເມືອລະ ຂ້ອຍ ສອນຢູ່ນີ້ລະ ເຮັດຄລິບພ້ອມ. ເອົາເມຍຢູ່ພີ້ເລີຍເນາະ ສະບາຍ. ຢອກເພິ່ນພີ່ນ້ອງເດີ ແນວນັ້ນເດີ ອ້າຍ ກັບກ່ອນ. ຄັບ ຢູ່ດີມີແຮງ. ມື້ອື່ນຈັ່ງມາໃໝ່ ເບິ່ງເຂົາແຫ່ໄພນີ້. ຢາກຖ້າເບິ່ງຈັງຫວະເຂົາແຫ່ໄພນັ້ນລະເບິ່ງ. ໂອ້ໂຫ ເຫັນບໍ່ນີ້ ຢຽບເຂົ້າບໍ່ນັ້ນຕິນີ້. ບໍ່ໄດ້ເປັນໂທດຕິນີ້ ຢຽບອັນງົວເຂົາເຈົ້ານີ້. ເຂົາບໍ່ໃຫ້ດອກ ຢ້ານແຕ່ເປື້ອນເກີບເທົ່ານັ້ນແຫຼະ. ຢຽບເກີບພີ່ນ້ອງເອີຍ. ນີ້ ອັນນີ້ແມ່ນສັດລ້ຽງເນາະ. ນີ້ແຫຼະສະດວກສະບາຍບ່ອນນີ້ແຫຼະ ເຂົາເຈົ້າມີງົວມີຄວາຍຫຼາຍຢູ່ເຂດນີ້ຫັ້ນນະ. ໂອ້ ສະບາຍດີ. ຄັກໆເນາະ. ເປັນຫຍັງນະ? ເປັນຜ່າຕັດ. ບັນຍາກາດວິຖີຊີວິດໝູ່ບ້ານໃນຊົນນະບົດລາວ ກໍຊິປະມານນີ້. ເກີດອຸບັດຕິເຫດບໍ່? ໄປເບິ່ງເກືອໝູຂອງນູ້ນນະ ນ້ອງນ້ອຍໃນຊົນນະບົດກຳລັງເກືອໝູ. ຄັກເນາະ. ມາຍາມຟ້າຍາມຝົນກໍຈະປຽກເປິເປື້ອນຄືຈັ່ງຊີ້ແຫຼະພີ່ນ້ອງເອີຍ ເພາະວ່າສັດລ້ຽງເພິ່ນຫຼາຍ. ໂອ້ ເຈມາລີກ ເຈມາລວຍ. ເຈມາລີກບໍ່? ນີ້ພີ່ນ້ອງ ເອົາຫຍັງ? ເອົາໝາກຫຍັງເກືອມັນ ເກືອນີ້ ມັນຕົ້ນບໍ່? ປວງເນາະ ປວງ. ປວງ. ມັນຕົ້ນ. ສອງໂຕນີ້ບໍ່? ຍັງມີມັນຕົ້ນຢູ່. ມະນຳ ປາລຳ ປາລຳລະສອງໂຕ ມະນຳລະໂຕໜຶ່ງ. ຮະ? ອັນນັ້ນບໍ່ແມ່ນໝູລາວ. ໂອ້ ລາວກໍເລີຍຍາມເນາະ. ເປັນໝູເຮືອນອື່ນ ແຕ່ວ່າເຂົາເຈົ້າຈະປ່ອຍສະເລີຍເນາະ. ງົວຄວາຍຄືກັນ ບໍ່ໄດ້ເອົາເຂົ້າແລ້ງ ບໍ່ໄດ້ເອົາຫຍັງເລີຍ ຢູ່ປ່ອຍຕາມເດີ່ນບ້ານຮ້ານຫຍ້ານີ້ແຫຼະ. ລະວັງເອົາເອງເນາະ. ໃຫ້ແຕ່ ໂຕນ້ອຍນີ້ບໍ່ແມ່ນບໍ່ນີ້? ບໍ່ໄດ້ເດ້ ໝູໃຜໝູມັນເດ້. ຢ້ານມັນບໍ່ອີ່ມ ເຂົາເຈົ້າເກືອມັນຕົ້ນເອົານີ້ ເຂດນີ້ນີ້ ໝູນ້ອຍໆ ນ້ອຍໆເນາະ ເອົາມັນຕົ້ນ ເນາະ ສາວນ້ອຍ. ເດັກນ້ອຍໃນຊົນນະບົດກໍຊິປະມານນີ້ພີ່ນ້ອງເອີຍ. ໄປ ເຮົາກໍຊິໄດ້ເດີນທາງກັບແລ້ວມື້ນີ້ ເມືອກ່ອນເດີ ບາຍບາຍ. ໄປ ກັບມື້ນີ້ ອອກເດີນທາງ ເດີນທາງກັບໄດ້ມື້ນີ້ເນາະ. ເອົ້າ ພີ່ນ້ອງເອີຍ ຖືວ່າທາງເຮົາກໍຊິໄດ້ເດີນທາງກັບແລ້ວ ເພາະວ່າເສັ້ນທາງການເດີນທາງ ນັບຕັ້ງແຕ່ບ້ານຫ້ວຍແຮດອອກໄປຮອດວັງພາງກໍປະມານ 8 ກິໂລພີ່ນ້ອງເນາະ ເກືອບຮອດ 10 ກິໂລພຸ້ນແຫຼະ. ນີ້ແຫຼະ ໄດ້ມາທຸກຄັ້ງກໍປະທັບໃຈທຸກຄັ້ງ ເພາະວ່າໃນໝູ່ບ້ານເພິ່ນນີ້ກໍຈະມີສັດລ້ຽງເນາະທີ່ຫຼາກຫຼາຍ ນັບຕັ້ງແຕ່ໝູ ເຫັດ ເປັດ ໄກ່ ງົວ ຄວາຍເນາະ ແລ້ວກໍໄດ້ກັບພົບປະກັບຜູ້ຄົນ ຫຼືວ່າຊາວບ້ານຢູ່ໃນເຂດນີ້ ເຊິ່ງເພິ່ນມີນ້ຳໃຈ ມີມິດໄມຕີທີ່ດີເລີຍເນາະ. ໄດ້ເດີນທາງມາທຸກຄັ້ງກໍປະທັບໃຈຫຼາຍສິ່ງຕໍ່ຫຼາຍຢ່າງ ແລະ ມື້ອື່ນນີ້ຖ້າເຮົາຊິໄດ້ເດີນທາງມາກັບ ໂດຍ ຈູເດີ ໂດຍ ໂດຍ ມື້ອື່ນເຮົາກໍຊິໄດ້ເດີນທາງມາເກັບເອົາຮູບພາບບັນຍາກາດຍາມເຊົ້າໆ ວິຖີຊີວິດໃນໝູ່ບ້ານ ແລະກະຖ້າເປັນໄປໄດ້ເນາະ ຖ້າບຸນຮອດຈອດເຖິງ ກະເຮົາກໍຊິໄດ້ມາສຶກສາຮຽນຮູ້ ຖ່າຍທອດວິຖີຊີວິດ ການເອົາຜົວເອົາເມຍເນາະ ຫຼືວ່າແກ້ວດອງສອງຊັ້ນໃນມື້ອື່ນນີ້ ທີ່ເຂົາເຈົ້າຈະແຫ່ໄພ ຜູ້ໃດຍ່າງມາແຕ່ຟາກພູພຸ້ນແຫຼະພີ່ນ້ອງ. ເປັນວິຖີຊີວິດແບບດັ້ງເດີມທີ່ບໍ່ເຄີຍເຫັນກໍຈະໄດ້ເຫັນທ່ານຜູ້ຊົມ. ເອົາ ໂອເຄທ່ານຜູ້ຊົມເນາະ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ພວກບ່າວຕຸກ ແລ້ວກະນ້ອງສາວ ແລ້ວກະພໍ່ແຕະ ຂໍລາໄປກ່ອນເນາະ. ສະບາຍດີ.